າຍດີຊາວໂລກເນາະ, ມື້ນີ້ມາພົບກັບບ່າວຫີນອີກແລ້ວເນາະ. ຄືມື້ນີ້ບ່າວຫີນຈະພາມາເລາະຕະຫຼາດໝາກກ້ຽງວັງວຽງເນາະ, ເຊິ່ງເປັນຈັ່ງໃດນັ້ນກະມາຕິດຕາມກັນເລີຍເນາະ ວ່າໝາກກ້ຽງວັງວຽງນີ້ຈະງາມສ່ຳໃດເນາະ. ຕອນນີ້ກະຢູ່ຕະຫຼາດແລ້ວແຫຼະ, ນີ້ທາງໜ້ານີ້ເລີຍເນາະ, ຕະຫຼາດໝາກກ້ຽງວັງວຽງເດ້. ເພິ່ນກະຕັ້ງຂາຍໃນແບບນີ້ເລີຍເນາະ, ຕັ້ງງາມໆເລີຍ. ມາເລາະຊົມກັນເລີຍເນາະ. ງາມໆ ຂາຍເປັນໝື່ນກໍມີເນາະ, ຕັ້ງເປັນໝື່ນເປັນຖົງແບບນີ້ເນາະ. ແລ້ວກໍມີຕັ້ງຂາຍຢູ່ໂຕະແດ່. ລຽນຍາວລົງໄປຮອດພຸ້ນແລ້ວເນາະ, ຢູ່ຟາກນີ້ກໍມີເດ້ ກໍມີທັງໝາກກ້ວຍໝາກຫຍັງເນາະ ຢູ່ຫັ້ນເດ້. ກ້ວຍກໍສຸກງາມຢູ່ ແຕ່ລະຮ້ານຄືກັນເບິດເນາະ, ລຽນກັນງາມໆແບບນີ້ເລີຍ. ນີ້ມີທັງໝາກ ເຂົາເຈົ້າກໍໝາກພຸກ ຫຼືວ່າໝາກກ້ຽງໃຫຍ່ເນາະ, ແລ້ວກໍມີໝາກອຶ ໝາກຕູນເດ້ເນາະ, ຂີງ ນີ້ ເຜືອກ. ມາເລາະຊົມກັນຕໍ່ເນາະ. ໂອ້ ແຕ່ລະຄົນມາງາມໆ ອຸ້ມລູກມາຂາຍໝາກເຂົ້າເນາະ. ນີ້ ສາວນ້ອຍມາຂາຍໝາກເດ້ນີ້. ມາເລາະຕໍ່ເດ້ ໝາກບັກໃຫຍ່ໆນີ້ ໝາກໃຫຍ່ໝາກງາມກໍມີເດ້ເນາະ. ສຸດນີ້ກະມີແຕ່ໝາກກ້ຽງກັບໝາກອຶ ວ່າເປັນບ້ານເປັນເມືອງລືນາມເລື່ອງໝາກກ້ຽງເນາະ. ບ້ານໝາກກ້ຽງຫວານຊີ້ເດ້. ອັນນີ້ເພິ່ນກຳລັງຕັ້ງເນາະ. ເມຍປະຈັນ ໂທ້ ເມຍ ບໍ່ເມຍເລີຍ ກໍນຳຫຼັງຫັ້ນແຫຼະ. ຕອນນີ້ກໍຍ່າງສຸດອັນຟາກນີ້ແລ້ວເນາະ, ດຽວຈະລົງໄປເບິ່ງບັນຍາກາດຮອບໆແຖວຮ້ານນີ້ເນາະ, ຫຼັງຮ້ານ ເປັນບັນຍາກາດຢູ່ເທິງພູເນາະ, ມັນຈະ ບັນຍາກາດຈະງາມໜ້ອຍໜຶ່ງແຫຼະເນາະ, ບໍ່ໜ້ອຍນະ ມັນຈະຫຼາຍເຕີບ. ແຕ່ວ່າຕອນນີ້ມັນໃກ້ຈະທ່ຽງແລ້ວ ມັນກະຈະມີບັນຍາກາດບໍ່ງາມເທົ່າຕອນເຊົ້າເລີຍເນາະ, ຄິດວ່າເນາະ, ຄິດວ່າມື້ເຊົ້ານີ້ໜ້າຈະງາມຫຼາຍກວ່ານີ້ແຫຼະເນາະ. ທາງນີ້ກໍມີແຕ່ຮ້ານນະ ທາງນີ້ເນາະ ກໍຈະມີຮ້ານຂາຍໝາກກ້ຽງ. ສ່ວນຫຼາຍຢູ່ນີ້ກໍຈະມີແຕ່ຂາຍໝາກກ້ຽງແຫຼະ ເພາະວ່າເປັນເມືອງໝາກກ້ຽງຫວານເນາະ, ເປັນຊື່ລືນາມຕັ້ງແຕ່ຫຼາຍສິບປີຫຼັງເນາະ ຈົນຮອດປານນີ້ແຫຼະ ກໍຍັງຂາຍໝາກກ້ຽງຢູ່ເນາະ. ດຽວເລາະເບິ່ງກ່ອນ ຊົມບັນຍາກາດຢູ່ຂ້າງທາງນີ້ກ່ອນເນາະ. ດຽວຈະຖ່າຍໃຫ້ເບິ່ງໝົດທຸກຮ້ານເນາະ. ເດ້ ໝາກງາມເນາະ. ຍິບໂຊກ ແຕ່ລະຮ້ານເນາະ ເຕັມແຕ່ໝາກກ້ຽງເລີຍ. ໂຢ ຄິດວ່າແມ່ນໃຜ? ໝູ່ສະໄໝຮຽນນຳດຽວ. ປໃສມາ? ມາເລາະຕະຫຼາດນີ້ແຫຼະ. ເມຍເດ? ຢູ່ເຮືອນແທ້ ມີລູກຄ້າມາແລ້ວ ລູກຄ້າລົງມາແລ້ວ ຈະໄດ້ຂາຍແລ້ວບໍ່? ຜູ້ສາວ. ສາວມົ້ງກະໂປງລາຍ ມາຂາຍເຄື່ອງ ມາຊື້ເຄື່ອງນະ. ອັນນີ້ໂລ 15 ອັນນີ້ໂລ 10 ເອົາເປັນໝື່ນກັບເປັນກ້ອນ. ແຫກໝານໄດ້ 10,000 ໄວ້ເດີ. ໂອ້ ຮ້ອນ ແດດຮ້ອນແລ້ວຕອນນີ້. ຍ່າງເລາະກະສຸດທາງນັ້ນສຸດທາງນີ້ແລ້ວນະ. ເລາະຊົມບັນຍາກາດ ສາວຂາຍໝາກ. ງາມ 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 ກະງາມເນາະ ບັນຍາກາດຂາຍ ຫຍັງເກາະ ຕະຫຼາດໝາກກ້ຽງ ເມືອງວັງວຽງ. ນີ້ເປັນບ້ານສົມສະບາດເນາະ ບ້ານສົມສະບາດ ເມືອງວັງວຽງ ແຂວງວຽງຈັນ ເປັນຊື່ລືນາມເລື່ອງໝາກກ້ຽງຫວານເນາະ ກະຈະມີປະມານນີ້ເນາະ. ກະສຳລັບຄລິບນີ້ເນາະ ບ່າວຫີນກະຈະຂໍລາຈົບໄປພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ວ່າໄປຢ້ຳພຸ້ນນະ.